ກັບສະບາຍດີພີ່ນ້ອງ ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ມາພົບພໍ້ກັບບ່າວຕຸ້ຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ບ່າວຕຸ້ຍຊິພາມາກິນຕຳບັກຫຸ່ງກັບປີ້ງເຄື່ອງໃນພີ່ນ້ອງ ເປັນພວກຫົວໃຈ ພວກໄຕພີ່ນ້ອງເນາະ. ແລ້ວກະສຸດທ້າຍກະເຂົ້າໜຽວຄືເກົ່າພີ່ນ້ອງ ຕີບັກໃຫຍ່ເດ້ ນີ້ ຮ້ອນໆ ພີ່ນ້ອງ ກິນເຂົ້າແລງພີ່ນ້ອງມາ. ສຳລັບບ່າວຕຸ້ຍແລ້ວບໍ່ເວົ້າຫຼາຍ ໃຫຍ່ທາງພີ່ນ້ອງ ຈວດ ຈວດເລີຍພີ່ນ້ອງ ຈວດ. ເຂົ້າໜຽວ ມັນຮ້ອນພີ່ນ້ອງ. ມາເດີ ມາເດີພີ່ນ້ອງເດີ ໃຜບໍ່ທັນກິນເຂົ້າແລງມາກິນກັບບ່າວຕຸ້ຍພີ່ນ້ອງ. ຕຳບັກຫຸ່ງ ເຜັດໆ ຈັດຈ້ານເລີຍ. ມາ ພີ່ນ້ອງມາ ຈວດກັບບ່າວຕຸ້ຍເລີຍ. ແຊບຄືເກົ່າພີ່ນ້ອງ ແຊບຄືເກົ່າ. ຄັກຫຼາຍ ຄັກຫຼາຍເນາະ ອາຫານໂປດ. ແຊບຄືເກົ່າ. ຖ້າວ່າບ່າວຕຸ້ຍກິນບໍ່ສຸພາບຈັ່ງໃດກໍຂໍໂທດຂໍອະໄພມາ ນະ ທີ່ນີ້ເດີພີ່ນ້ອງເດີ. ມັນແຊບ ຈັກຊິວ່າຈັ່ງໃດເນາະພີ່ນ້ອງເນາະ. ຂອງເຫຼືອນັ້ນເປັນ ໂອ້ ເຜັດຈັດອີ່ຫຼີ. ທັງເຜັດທັງແຊບພີ່ນ້ອງເອີຍ. ເຜັດຈັດໆ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວຕຸ້ຍກໍຊິຝາກຕ້ອນພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ສຸດທ້າຍຢ່າລືມກົດໄລ ກົດແຊ ແລະ ກົດ Subscribe ໃຫ້ບ່າວຕຸ້ຍເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວຕຸ້ຍໄດ້ເຮັດຄລິບຕໍ່ໆໄປພີ່ນ້ອງ. ສຳລັບຄລິບນີ້ ບ່າວຕຸ້ຍຂໍຂອບໃຈ ແລະ ສະບາຍດີ.